ສະບາຍດີ ມື້ນີ້ເນາະ ຊິມາສອນເຮັດຂັນໝາກເບັງ ເລີຍແກ້ມໃບຕອງ. ຂັນໝາກເບັງ ເປັນຂັນໝາກເບັງເກົ້າກາບສີ່ແຖວເນາະ ແບບທຳມະດາ. ມ້ວນຍອດສາກ່ອນເນາະ ທຳອິດ ມ້ວນຍອດກ່ອນ ມ້ວນຍອດງາມໆເດີ ໃຫ້ມັນມີຮູທາງປາຍມັນ. ນີ້ ເອົາໄມ້ຂັດ ແລ້ວແລ້ວເນາະ ສອງອັນ ເຮັດສອງອັນເລີຍ ເຮັດສອງອັນໃຫ້ສ່ຳກັນ ແລ້ວກໍມາຈີກນິ້ວມືເນາະ ຫຼືວ່ານິ້ວຂັນໝາກເບັງ ພັບເລີຍ ພັບຫຼາຍໆເລີຍ. ແຕ່ອັນນີ້ຊິຄ່ອຍພັບເທື່ອລະອັນໄປ ໂຕນີ້ ຫຍິບໄປພ້ອມ ພັບໄປພ້ອມ ໂຕນີ້ ເອົາແບບຊ້າໆ ເພາະວ່າພີ່ນ້ອງຫຼາຍຄົນກະຢາກເຫັນໂຕຊ້າເນາະ ຢາກເຫັນແບບຊ້າໆຫັ້ນນະ ຄັນໄວໂພດວ່າເບິ່ງບໍ່ທັນ. ສຳລັບນ້ຳຫວານແຫຼະ ພັບຫຍິບເຕັງໄປແບບນີ້ເລີຍ. ໂຕນີ້ຈະແມ່ນເຮັດສີ່ແຖວເກົ້າກາບເນາະ ຈະຫຍິບເປັນກາບເລີຍ ຫຍິບເທື່ອລະອັນ ເທື່ອລະອັນເລີຍໂຕນີ້. ພັບໄປຫຍິບໄປ ໂຕນີ້ຈະແມ່ນໃຊ້ເວລາຢູ່ໜ້ອຍໜຶ່ງ ເວລາຫຍິບກະ ເພາະວ່າພັບເທື່ອລະອັນ ໂຕນີ້ຈະໃຊ້ເວລາຢູ່ ຫຍິບຈົນອ້ອມເລີຍ ຫຍິບຈົນອ້ອມ ອ້ອມຕົວແມ່ຂອງເບັງເລີຍ. ບາດນີ້ມາຊັ້ນທີສອງ ບາດນີ້ ຊັ້ນທີສອງກໍຈະຫຍິບຖັດລົງມາເລີຍ. ມັກຫ່າງກໍເຮັດຫ່າງ ມັກຖີ່ກໍເຮັດຖີ່ເນາະ ຕາມແຕ່ເຮົາຮຽນ ຕາມແຕ່ຄວາມມັກຂອງເຮົາເລີຍ. ຫຍິບແບບເກົ່າໄປເລີຍ ປັບລຽນກັນໄປເລີຍ. ອັນນີ້ແມ່ນຄລິບໂຕນີ້ແມ່ນລະອຽດສຸດໆ ໂຕນີ້ນະ ສຳຄັນເນາະ ແມ່ນຕ້ອງລຽນໃຫ້ມັນເຊິ່ງກັນ ສຳຄັນ ຈັ່ງງາມ ແລ້ວກະໃຫ້ມີຮູນຳ ເພາະວ່າເຮົາຢາກເຮັດດອກໄມ້ ດອກໄມ້ນີ້ລະ ເຮົາຢາກເຮັດດອກໄມ້ແບບໃດກະໄດ້ ດອກໄມ້ດາວເຮືອງກະໄດ້ ດອກພຸດກະໄດ້ ຫຼືວ່າດອກຮັກກະໄດ້ເນາະ ຕາມໃຈ ຕາມໃຈຄົນມັກເລີຍ. ຫຍິບໄປເລື້ອຍໆ ອັນນີ້ກະຫຍິບຈົນມືຫ້ຽນ ຈົນເລັບຫ້ຽນແລ້ວນີ້ ຫຍິບຕະຫຼອດເລີຍ ຫຍິບໄປເລື້ອຍໆ. ຕັ້ງກ້ອງກະບໍ່ຢາກເຊິ່ງປານໃດແດ່ ເພາະວ່າພ້າວ ຕັ້ງພ້າວແດ່ ຫຍິບໄປເລື້ອຍໆເລີຍ. ສຳລັບຜູ້ໃດເນາະ ຢາກສັ່ງກະສັ່ງໄດ້ເລີຍ ແມ່ນຮັບງານຕະຫຼອດເລີຍເນາະ. ອັນນີ້ແມ່ນຖ່າຍຕອນທີ່ວ່າຫຍິບມາໄດ້ຫຼາຍອັນແລ້ວນະ ໂຕນີ້ ຄັນຊິຖ່າຍເບິດເລີຍກະຄລິບກະແຮ່ງຊິຍາວ ແຕ່ນີ້ກະຍາວເຕີບແລ້ວ. ຫຍິບມາໄດ້ສ່ຳໃດສ່ຳໜຶ່ງ ແລ້ວກະຊິຮູບຮ່າງໜ້າຕາເປັນແບບນີ້ເດີພີ່ນ້ອງເດີ. ແຍງໄປແຍງມາ ຕົວເອງຫຍິບ ຕົວເອງແຍງໄປພ້ອມ. ສຳລັບວິທີພັບນີ້ ຢາກຂວາຕີງຊ້າຍ ຫຼືວ່າຊ້າຍຕີງຂວາກະໄດ້ ຕາມໃຈເລີຍ ຕາມໃຈຄົນມັກນະ. ແຕ່ສຳລັບນ້ຳຫວານລະຫຍິບແບບນີ້ ສຳລັບນ້ຳຫວານພັບແບບນີ້ ພັບອັນຊ້າຍຕີງຂວາ ສຳລັບນ້ຳຫວານ. ແຕ່ບາງຄົນກະພັບຂວາຕີງຊ້າຍເນາະ ແຕ່ຄລິບໂຕນີ້ກະອັດໄວ້ດົນແລ້ວ ແຕ່ວ່າຍັງບໍ່ມີເວລາຊິອັບ ຍັງບໍ່ມີເວລາຊິພາກສຽງເນາະພີ່ນ້ອງ. ຫາກະໄດ້ມາພາກສຽງ ຫາກະໄດ້ມາແຕ່ງເນາະ ເພື່ອຊິລົງໃຫ້ພີ່ນ້ອງເບິ່ງ ເພາະວ່າຫຼາຍຄົນກະຢາກຮູ້ເວລາຫຍິບວ່າຫຍິບແບບໃດ. ອັນນີ້ກະເປັນອັນປະສົບການຂອງນ້ຳຫວານເນາະ ມາແຊເນາະ ກະບໍ່ແມ່ນວ່າມາສອນ ແຕ່ວ່າມາແຊໃຫ້ດຽວເບິ່ງ ເພື່ອວ່າພີ່ນ້ອງຢາກເອົາໄປນຳໃຊ້ເບິ່ງກະໄດ້ເນາະ. ຢາກຫຍິບເອງ ຫຍິບໄປບູຊາ ຫຍິບໄປລົງວັດເນາະ ກ ກໍສາມາດເຮັດເອງໄດ້ເນາະ. ໃບຕອງກະຈິກໄປເລື້ອຍໆ ຫຍິບໄປເລື້ອຍໆ ຈົນຄົບພຸ້ນລະ. ໃບຕອງຫັ້ນໂຄດງາມແຮງ ໃບຕອງຂຽວງາມເດ້ ແຕ່ວ່າ ແຕ່ໜ້ານີ້ກະຂຽວໄດ້ສ່ຳນີ້ ເພາະວ່ານ້ຳມັນຢາກແຮງແດ່ ໃບຕອງຈະອຶດ ແຕ່ເຮົາກໍເລືອກເອົາໂຕງາມເນາະ. ສຽງກໍຢາກແຫບໆໜ້ອຍໜຶ່ງ ເພາະວ່າເປັນຫວັດແດ່. ສຳລັບລູກຄ້າທ່ານໃດເນາະ ທີ່ວ່າສົນໃຈຢາກສັ່ງໃຫ້ເຮັດໃຫ້ ກໍສັ່ງມາເລີຍເນາະ ສັ່ງມາຢູ່ໃນເຟສບຸກ ຫຼືວ່າເບີໂທກໍໄດ້ ຄອມເມັນ ຫຼືວ່າເພື່ອນໆຄົນໃດຢາກຄອມເມັນ ຢາກເຕີມວ່າເຮັດຈັ່ງໃດນະ ກໍສາມາດຄອມເມັນເຕີມໄດ້ເນາະ ກະໄດ້ປະສົບການນຳກັນ. ສຳລັບນ້ຳຫວານເອງລະຫຍິບແບບນີ້ເນາະ ສຳລັບຫຍິບທຳມະດາ ຫຍິບການເບງແບບລາວໆເຮົາເນາະ ແຕ່ກີ້ແຕ່ກ່ອນນະ ແຕ່ພໍ່ແຕ່ແມ່ພາເຮັດລະເຮັດແນວນີ້. ສຳລັບຂະໜົມເບງທີ່ເຄີຍເຮັດມາ ສຳລັບນ້ຳຫວານນະ ແຕ່ຖ້າວ່າເຮົາຫຍິບໄປ ຫຍິບໄປດົນໆ ເຮົາຫຍິບເປັນແລ້ວກະ ມັນກະຈະໄວເນາະ ແຕ່ວ່າເຮົາບໍ່ຄ່ອຍໄດ້ຫຍິບ ເຮົາບໍ່ເຄີຍຫຍິບ ມັນກະຢາກຊ້າແດ່ເນາະ ສຳລັບຫຍິບຂະໜົມເບງ. ສຳຄັນກໍຄືເຮົາຕ້ອງເລືອກຕອງຂຽວໆ ຕອງງາມແຫຼະ. ຫຼາຍຄົນກໍຖາມເນາະວ່າ ອັນໄມ້ນັ້ນລາວເອງບໍ່? ລາວເອງເນາະ ອັນນີ້ນ້ຳຫວານແມ່ນລາວເອົາເອງເລີຍ ໂຕນີ້ລາວໄວ້ແລ້ວກໍມັດໄວ້ ຕາກແດດໄວ້ເນາະ ຕາກແດດໄວ້ໃຫ້ມັນແຫ້ງ ເວລາເຮົາມາຫຍິບມັນກໍສະບາຍ. ສຳລັບນ້ຳຫວານກະຮັບຕະຫຼອດ ຮັບງານຕະຫຼອດ ຫຍິບຂະໜົມເບງ. ບາງເທື່ອກະເຮັດ ໄປວັດແດ່ ໄປບູຊາແດ່ ແລ້ວກະເຮັດຂາຍແດ່ເນາະ. ຕອນນີ້ກໍນັບເບິ່ງວ່າເຮົາຊິຮອດບໍ່ ເຮົາຫຍິບນີ້ ຮອດເກົ້າກາບແລ້ວບໍ່? ແຕ່ນີ້ຍັງບໍ່ທັນຮອດ ຫຍິບໄປເລື້ອຍໆ ຈົນຮອດເກົ້າກາບພຸ້ນລະ. ແຕ່ສຳລັບໃບຕອງເນາະ ນ້ຳຫວານແນະນຳວ່າ ໃຫ້ໃບຕອງທີ່ເຮົາມາຫຍິບນີ້ ຕ້ອງແມ່ນໃບຕອງໃຫຍ່ຂຶ້ນ ໃຫຍ່ຂຶ້ນເນາະ ເວລາເຮົາພັບນີ້ ມັນຈຶ່ງງາມ. ນີ້ ເຮົາຈະພັບໃຫຍ່ ເຮົາຈະເອົາຈີກໃບຕອງໃຫຍ່ຂຶ້ນ ແລ້ວມັນຈະງ່າຍ ເວລາເຮົາຫຍິບ. ນີ້ ຕອນຫຍິບນີ້ກະພໍດີຟ້າຝົນລົມມາ ພີ່ນ້ອງເອີຍ ຫຍິບນີ້ກໍໄດ້ ອັດຄລິບເກືອບບໍ່ແລ້ວ. ເດ້ ໃກ້ຊິແລ້ວແລ້ວ ຕອນນີ້ ນັບເບິ່ງໃກ້ຊິແລ້ວແລ້ວ. ສຳລັບຂັ້ນຕອນແຕ່ລະຂັ້ນຕອນເນາະ ສຳລັບນ້ຳຫວານແຫຼະ ເຮັດແບບນີ້ ແຕ່ວ່າພີ່ນ້ອງຄົນໃດເນາະ ຢາກແຊປະສົບການກະສາມາດຄອມເມັນລົງໄດ້ເນາະ ບໍ່ເປັນຫຍັງ ສາມາດຄອມເມັນລົງໄດ້. ແຕ່ອັນນີ້ ຕອນແຕ່ກີ້ກະ ນ້ຳຫວານກະເຮັດບໍ່ເປັນຄືກັນ ແຕ່ວ່າຮຽນເຮັດ ຮຽນໄປຮຽນມາ ຮຽນເອົາເອງ ເຫັນເຂົາເຈົ້າເຮັດແລ້ວກະເອົາມາລອງເຮັດເບິ່ງ ແລ້ວກະເລີຍເຮັດໄດ້ປະມານນີ້ແຫຼະ ກະວ່າບໍ່ງາມເນາະ ແຕ່ວ່າກະພໍໄດ້ໄປວັດ ໄດ້ໄປວັດໄປວາຢູ່ ເຖິງບໍ່ງາມກະເຮົາຕັ້ງໃຈເຮັດເນາະ. ເຮັດເອົາເອງດ້ວຍຄວາມຕັ້ງໃຈເນາະ ເຮົາກໍບໍ່ໄດ້ຊື້ ກໍບໍ່ໄດ້ເສຍເງິນອີກ ເຮົາກໍເຮັດເອງ. ນີ້ ໃກ້ຊິແລ້ວແລ້ວ ນີ້ ຕ້ອງຈັບໃບຕອງມາໃຫ້ແໜ້ນ ແລ້ວກໍເອົາໄມ້ສຽບເລີຍ. ສຳລັບນ້ຳຫວານລະແມ່ນຖະໜັດເອົາໄມ້ຫຍິບ ຖະໜັດເອົາໄມ້ຫຍິບ ນ້ຳຫວານວ່າມັນງ່າຍ ເອົາໄມ້ຫຍິບ. ນີ້ ເຮົາຈັບແໜ້ນໆ ແລ້ວເຮົາກໍຫຍິບເລີຍ. ມີຫຼາຍຊົງເນາະ ທີ່ວ່ານ້ຳຫວານຫຍິບກັບນ້ອງເບງ ອັນນີ້ກໍແມ່ນຊົງໜຶ່ງ ຊົງ ຊົງລາວ ຊົງແບບໜຶ່ງ. ນີ້ມັນໄດ້ຄົບແລ້ວ ຕໍ່ໄປຈະແມ່ນເຮົາຈະໃສ່ຕີນເນາະ ໃສ່ຕີນ ເຮົາຈະໃສ່ສອງຊັ້ນສາມຊັ້ນພຸ້ນແຫຼະ ຕາມເຮົາມັກ ແຕ່ວ່າຢ່າງໜ້ອຍເຮົາຕ້ອງໃສ່ສອງຊັ້ນ ຖ້າເຮົາໃສ່ຊັ້ນດຽວເນາະ ຕີນມັນຈະບໍ່ໜາ ມັນຈະບໍ່ແໜ້ນບໍ່ໜານະ. ເຮົາຕ້ອງໃສ່ສອງຊັ້ນຂຶ້ນໄປ ຫຼືວ່າຢາກໃສ່ສາມຊັ້ນສີ່ຊັ້ນກໍໄດ້ ແລ້ວແຕ່ເລີຍ ແລ້ວແຕ່ຄວາມມັກຂອງແຕ່ລະຄົນເນາະ. ແຕ່ນ້ຳຫວານນີ້ບາງທີກໍໃສ່ອັນສອງຊັ້ນ ບາງທີກໍໃສ່ສາມຊັ້ນເນາະ. ເຮົາກໍດຶງໃຫ້ມັນແໜ້ນ ຈັບໃຫ້ມັນແໜ້ນ ເພື່ອວ່າເວລາເຮົາໄປຕັ້ງມັນຈັ່ງຊິບໍ່ລົ້ມ. ນີ້ ນ້ຳຫວານກໍຊິໃສ່ສາມຊັ້ນໄປເລີຍ. ໂອ້ຍ ຕົວນີ້ກໍບໍ່ເຖິງຊ້ຳ ຊິປ່ຽນເບື້ອງໃໝ່ ເອົາໃສ່ໃໝ່. ໃສ່ແບບໃດກໍໄດ້ເນາະ ຕາມຄວາມຖະໜັດ. ບາງຄົນກະຈະໃສ່ແບບສອງຊັ້ນ ຫຼືວ່າສາມຊັ້ນບາດດຽວເລີຍນະ ແຕ່ວ່ານ້ຳຫວານຈະໃສ່ແບບນີ້ ສຳລັບນ້ຳຫວານ. ບໍ່ມີສູດຕາຍໂຕເນາະ ເຮົາແບບປະດິດເອົາ ປະດິດແຕ່ງເອົາເນາະ. ເຮັດແນວໃດຊິງ່າຍ ເຮົາກະເຮັດ. ນີ້ ນ້ຳຫວານຈະເຮັດແບບນີ້. ເຮົາຈະຊ້ອນເທື່ອລະໃບກໍໄດ້ ຫຼືວ່າເຮົາຈະຊ້ອນເບິດບາດດຽວເລີຍກໍໄດ້. ຈັບແໜ້ນໆ ດຶງແໜ້ນໆ ເວລາເຮົາຕັ້ງມັນຈັ່ງບໍ່ລົ້ມ. ນີ້ ຈັບແໜ້ນໆໄວ້ ເອົາໄມ້ມານີ້ ເອົາໄມ້ມາຫຍິບເລີຍ. ເຮົາຫຍິບຈະຫຍິບແບບນ້ອຍກໍໄດ້ ຫຍິບແບບວ່າໄມ້ໄລຍະມັນສັ້ນມັນນ້ອຍກໍໄດ້. ເຮົາຈະຫຍິບແບບຍາວໆກໍໄດ້. ຫຼັງຈາກເຮົາຫຍິບແລ້ວເນາະ ເຮົາກະຈະຕັດອອກໃຫ້ມັນພຽງກັນ. ຕັດໃຫ້ພຽງກັນເລີຍ. ຕັດໃຫ້ພຽງກັນ ເຮົາກໍຕັ້ງເບິ່ງນະ ຕັ້ງເບິ່ງວ່າມັນພໍດີແລ້ວບໍ່. ຖ້າພໍດີແລ້ວກໍ ເຮົາກໍໄດ້ເລີຍນະ. ສຳລັບຄລິບກໍຈະຈົບພຽງເທົ່ານີ້ແຫຼະ. ຝາກພີ່ນ້ອງຕິດຕາມເດີ ກົດໄລກົດແຊນະ. ຝາກຕິດຕາມຊ່ອງຢູທູບແດ່ເດີ. ຊ່ອງຢູທູບ ນ້ຳຫວານສາວລາວ ຫຼືວ່າຊ່ອງຕິກຕັອກກໍນ້ຳຫວານສາວລາວຄືກັນ.